ມື້ນີ້ພີ່ນ້ອງເອີຍ ຊິແພັກມາຮອດໜ້າເຮືອນນ້ອງຫຼ້າສາກ່ອນເນາະ. ເພາະວ່າທາງເຖົ້າແກ່ນາຍໂຮມເພິ່ນບໍ່ຢູ່ພີ່ນ້ອງເອີຍເນາະ ວ່າຊິລົງໄປມອບຊິແພັກໃຫ້ກໍໄດ້. ເຮືອນຄອນເສີດຫຼັງນະ. ໂອ້ ແຮງ ແຮງ. ໄປເລີຍເຮີ້ຍ. ນັກກິລາ. ຕ້ອງ ໂອ້ຍ ຕາຍບັກນ້ອຍ ຫຼາຍກວ່າໝູ່ ເຂົາວ່າຜູ້ນ້ອຍໃຫ້ຫຼາຍ. ສະບາຍດີ. ໄປ ຄົນຊ່ອຍກັນນີ້. ຜູ້ໃຫຍ່ເດ້. ມາພີ່ນ້ອງເອີຍເນາະ ໂດຍ ທັກທາຍສະບາຍດີເນາະ ແມ່ໆ FC ເບິດສູ່ຄູ່ສູ່ຄົນ. ມື້ນີ້ພີ່ນ້ອງເອີຍ ຊິແພັກມາຮອດໜ້າເຮືອນນ້ອງຫຼ້າສາກ່ອນເນາະ. ເພາະວ່າທາງເຖົ້າແກ່ນາຍໂຮມເພິ່ນບໍ່ຢູ່ພີ່ນ້ອງເອີຍເນາະ ວ່າຊິລົງໄປມອບຊິແພັກໃຫ້ກໍໄດ້ ວ່າຊິໄປອັນເນາະ ໂມທັນອັນແຜ່ຊິອັນເອົາຊິແພັກລົງໄປໃຫ້ພາຍໃນວັດພີ່ນ້ອງເອີຍ ແຕ່ກໍເຖົ້າແກ່ເພິ່ນບໍ່ຢູ່ເນາະ ເລີຍມາໄວ້ຢູ່ເຮືອນນ້ອງຫຼ້າສາກ່ອນເນາະ. ຫຼັງຈາກນັ້ນແລ້ວກໍຊິເອົາລົດໄຖຄ່ອຍທະຍອຍແກ່ລົງໄປເນາະ. ໃສ່ເບິດ ນ້ອງຕຸ້ຍທອງ ຖ້ວຍ ເອົາພີ້ກ່ອນ. ຫາໝູ່ຫາຄູ່ນີ້ແຫຼະພີ່ນ້ອງເອີຍ ລົງແກ່ຊິແພັກ ຄົນຊິແພັກລົງຊ່ອຍກັນເນາະ ຈັກແມ່ນຈັກແຜ່ນ. ວ່າຈະເອົາທ່າມາຖ່າຍ ຖືວ່າຍືດເຂົ້າອີກ ຖືວ່າເຄື່ອງໂซ่ນີ້ຍາວໂພດ ຄົນເອົາກໍໄດ້ ສີນີ້ເນາະ ເຄື່ອງຄົນ. ແຕ່ກະສີນີ້ຊິບໍ່ແມ່ນສີໂຕເດີມເດີພີ່ນ້ອງ ເປັນສີໂຕໃໝ່ ສີບໍ່ຄືກັນ ພໍດີຂາດຕະຫຼາດເນາະ ຊິແພັກກໍໄດ້ ຂາດ ເຄື່ອງກໍຍັງຂາດຕະຫຼາດນະ. ຖ້າຊິເອົາ ຖ້າຊິລໍຖ້າກໍ ໂອ້ຍ ຈັກ ລະດັບເດືອນ 6 ຈັກຊິບໍ່ມາ ບໍ່ມາ ເຜີໆບໍ່ມາເລີຍ ເພາະວ່າມັນ ຄ່າຂົນສົ່ງກໍແພງ. ໂອ້ຍ ເຈັບແຂນນະ. ແຕ່ນີ້ຍັງບໍ່ໄດ້ເລີຍ ແຜ່ນ 19 18,000 ເລີຍ ແຜ່ນ 18. 18. ແລ້ວຈັ່ງໃດບັດນີ້ ເອົາມາຄົບບໍ່ ຫຼືວ່າ ເອົາມາ ບໍ່ພໍ? ເອົາມາຄົບເລີຍ ແຕ່ວ່າ ເອົາມາພໍເລີຍ ມາພໍເລີຍ. ເອົາ ຈັ່ງໃດບັດນີ້ ເງິນຄຳ ເອົາເງິນຈ່າຍເພິ່ນ ຊິເວົ້ານຳເຖົ້າແກ່ໃນໂຮມ. ຮະ ຕິດໜີ້ເພິ່ນບໍ່? ຕິດໜີ້ ເອົາເວົ້ານຳເຖົ້າແກ່ໃນໂຮມ ຫຼືວ່າເອົາທາງບ້ານເນາະ? ເອົາທາງບ້ານເອົາ ໃຫ້ເພິ່ນແຜ່ນຳທາງບ້ານຕື່ມເນາະ. ເພິ່ນບ້ານຕື່ມເດີ. ມີສ່ຳໃດກໍຈ່າຍເພິ່ນກ່ອນໝົດ. ຈ່າຍສ່ຳທີ່ເອົາກ່ອນເນາະ. ແມ່ນ. ໄປພີ່ນ້ອງເອີຍເນາະ. ນີ້ເດີເນາະ ນີ້ບໍ່ ເຕັມຕາເລີຍ. ໃສ່ເບິດເຂົ້າບໍ່ຖ້ວຍ ບໍ່ດາ ຮະ ເອີຍລະ ເອົາເລີຍ ບໍ່ມາຂົນເຄື່ອງຊິແພັກປອດ ໄປເສີຍ ໄປຫຼິ້ນເສີຍຢູ່. ແມ່ໄປບອກນະແມ່. ຫາໝູ່ຫາຄູ່ມາຊ່ອຍພີ່ນ້ອງເອີຍ ບໍ່ໄດ້ຖ່າຍ ກ້ອງມັນປິ່ນເຫັນຊື່ ໃສ່ໂລດນະ. ໄອ້ທີ່ວ່າເສືອນ້ອຍຫັ້ນນະ. ເສືອໃຫຍ່ ຫາໝູ່ຫາຄູ່ມາຊ່ອຍພີ່ນ້ອງ ບ່າວວິນ ແລ້ວນ້ອງດາວເພິ່ນ ເນາະ ວິນຍ້າຍເຮືອນລະ ຂົນລົງຊ່ອຍກັນ. ຖ້າເອົາໄດ້ຫຼືບໍ່ໄດ້ໂຈ ບໍ່ໄດ້ຖ່າຍດອກເນາະ. ວິນຢູ່ນຳນ້ອງວິນ ເດ້ຜູ້ຫຼັງ ເອົາສອງຊັ້ນ ຫຼັງກັນດຽວ ຫຼັງນີ້ນະ ເອີ ເຮືອນຄອນເສີດຫຼັງນະ. ໂອ້ ແຮງ ແຮງ. ໄປເລີຍເຮີ້ຍ. ນັກກິລາ. ຕ້ອງແຖວເລີຍ. ເອົາລົງ ເອົາລົງອີກວິນ ກ້ອງຫຼາຍໆຊັ້ນເນາະ. ແລ້ວມັນກໍໄດ້ຈັບຄ່ຳນະ. ໂອ້ ເບິ່ງໂຕດີເນາະ. ໂນ້ມ ຈັກເອົາຫຼາຍກໍໄດ້ນະ. ແມ່ນລະບໍ່? ອໍ ໂຕ ເຈັບແຂນເລີຍ. ທາງເຖົ້າແກ່ໃນໂຮມເພິ່ນບໍ່ຢູ່ພີ່ນ້ອງເອີຍ. ໂອ້ຍ ຫຼາຍຄົນ ເພິ່ນໄປບຸນ ບຸນບ້ານຕູມ ບຸນບັ້ງໄຟນະ ເລີຍບໍ່ໄດ້ມີໃຜຢູ່. ເຕັມມືແລ້ວພີ່ນ້ອງເອີຍ. ບຸນບ້ານຕູມເບິດເນາະ. ເອົາຈັ່ງໃດກໍຄ່ຳແລ້ວນີ້ກໍໄດ້ ເລີຍແກ່ເຂົ້າມາເຮືອນນ້ອງຫຼ້າເອງເລີຍ. ໂອ້ຍ ໂອ້ ຈັດພຸ້ນຄື ໂອ້ ວ້າວ ແລ້ວຜູ້ໃຊ້ຈ້ະ ນັ້ນຂອງແຖມຕົວນັ້ນ. ລົງເລີຍ ມາແລ້ວບາດນີ້ ໃຫ້ພາພວກເຂົາໂຈມລົງຕົວນີ້. ຈົມພຸ້ນ ຈົມລົງບາດດຽວເລີຍ. ໂອ້ ເຂົ້າໃຈແລ້ວພຸ້ນເດີ ບຶບລົງ. ເບິ່ງແດ່ເນາະ. ດຽວກໍແຕກອື່ນແລ້ວ ເວົ້າແລ້ວເລີຍ. ເບິ່ງແລ້ວນີ້ ເບິ່ງແລ້ວນີ້ ພາລາວໄປໂຮງໝໍເລີຍ. ປວດແຂນແລ້ວ. ໄປຕົວນີ້ເນາະ. ເອີ ເດີ ຈັບເດີ ຈັບເດີ. ໂອເຄ. ມັນຊິລົ້ມທາງນີ້ ທາງກໍຊິລົ້ມບໍ່? ລົ້ມເບິດ ລົ້ມເບິດ. ຈັບ ຕ້ອງຈັບນຳ ໂອ້ ຂົນລົງນຳ. ນີ້ຄືບໍ່ຮອກເລີຍ. ເທໜຶ່ງກ່ອນ. ແຮງໃນການມັນເປັນ ແຮງໃນໝູຢູ່ບໍ່ປາເນາະ. ບໍ່ປາເນາະ. ໃຈແຮງຢູ່ເນາະວິນ. ມັນເປັນອາຈານໄດ້ ເອົາ ເອົານີ້ ໄປຊ່າງເອົາຫຼາຍກໍໄດ້ເນາະ. ຫຼາຍນະ ແຕ່ລະເທື່ອ ໜ້ອຍເສີຍ ໜ້ອຍໄປເລີຍ. ຄືເວົ້າກັນແນວນີ້ວະ. ເອີ ໃຫຍ່ເລີຍໝໍ ໃຫຍ່ຕ້ອງໃຫ້ຫຼາຍ 5 ໂລ. ເຈົ້າເວົ້າກັນຄັກ. ໂອ້ຍ ນ້ອຍເນາະ. ໄປ ເອົາໝົດໄວ້ໄດ້ເລີຍນີ້. ມານ້ອງຈ້ອຍມາ. ໂອ້ຍ ຕາຍບັກນ້ອຍ ຫຼາຍກວ່າໝູ່ ເຂົາວ່າຜູ້ນ້ອຍໃຫ້ຫຼາຍ. ສະບາຍດີ. ໄປ ຄົນຊ່ອຍກັນນີ້. ຜູ້ໃຫຍ່ເດ້. ບໍ່ແມ່ນຂອງ ເອົາມາສົ່ງຂາຍພຸ້ນລະ ຄົນມາຊ່ອຍເນາະ. ເອົາຈັກຮ້ອຍ ໄດ້ສີນີ້ເດີພີ່ນ້ອງເອີຍ ບໍ່ໄດ້ສີເດີມເນາະ ມັນບໍ່ມີ ມັນຂາດຕະຫຼາດພີ່ນ້ອງເອີຍ. ເອົາສີນີ້ ຫຶ ງາມຈັງ ຈັງຫວະເນາະ. ມັນສັບສີບໍ່? ສັບແລ້ວບາດ ສັບແລ້ວ ສັບສີກັນແລ້ວເນາະ. ສັບສີງາມເຮົາເຕັມ ສັບສີ ເອົາເນາະ ສັບສີນີ້ເບິດ ງາມມັນເວົ້າ. ຜູ້ໃດໄດ້ເປັນມືສະໝັກ ມືພົ່ນບາດນີ້. ສີນີ້ລະບໍ່ງາມ. ເອົາສີມາພົ່ນນີ້ບໍ່ພໍ ຈັ່ງໄດ້. ເອົາສີນ້ຳເຈົ້າລະພົ່ນ. ຫຶ? ເອົາຈັບລົງມັນສູງໂພດ ໄປມື້ນັ້ນກະເສຍແຕ່ຄ່ານ້ຳມັນລົດຊື່ໆ ພີ່ນ້ອງເອີຍ ມື້ນັ້ນເນາະ. ໄປມື້ນັ້ນກໍຍັງບໍ່ມີ ເລາະຈົນທົ່ວເບິດແລ້ວເພິ່ນວ່າ. ອັນນີ້ກໍເພິ່ນ ຫາກໍມາສີນີ້ ເອົາ ໃຫ້ອັນ ເພິ່ນຫາໃຫ້ອັນນີ້ກໍໄດ້ພີ່ນ້ອງເອີຍ. ບໍ່ມີ ເພິ່ນວ່າສີທີ່ຕ້ອງການ ຫາໃສກໍບໍ່ມີ. ລົງໄປຮອດສະຫວັນ ໄປຮອດສະຫວັນຫຼັກ 8 ຍັງບໍ່ມີ ທົ່ວເບິດສະຫວັນພີ່ນ້ອງ ແຕ່ກໍບໍ່ມີເນາະ. ສີສະຫວັນໄປ ມີແຕ່ສີນີ້ເພິ່ນວ່າ ສີນັ້ນກໍບໍ່ມີ ຈົນຂາດຕະຫຼາດເບິດແລ້ວ ສີທີ່ເຮົາຢາກໄດ້ກໍ ຄັນສີເທົາເບິດນີ້ກໍຄັກ. ເອີ ໄດ້ແຕ່ສີເທົາ. ຈີກຍາກເລີຍ ຈີກງ່າຍວະ. ອຸ້ຍ ດຽວເຮົາໄດ້ໃສ່ແລ້ວ ໂຕຍອດໂຊຟາ ເອົາໂຕສີແດງຂຶ້ນຍອດ ໃສ່ຍອດໂຊຟາ. ໂຕນີ້ລະເຮັດຊັ້ນລຸ່ມເນາະ ມຸງໂຕລຸ່ມເນາະ. ມຸງໂຕລຸ່ມ ຄົນເອົາກໍໄດ້. ໂຍ ຄົນຮ້ອຍເຮົາ ຄົນຮ້ອຍດຶງເອົາໂຕສົ່ງເນຍ ສົ່ງຫ້ອງ ສົ່ງໃຫ້ລົງ ເອົາອັນນີ້ເຮົາເບິ່ງ ແອວຂາດ ໄດ້ ຂາດໄດ້ຕື່ມຂອງຂະໜາດເກນ ເອີ ໄດ້ຈັກແຜ່ນເບິດນີ້? 300 300 ບໍ່? ໄດ້ຄົບເບິດເລີຍເນາະ ໄດ້ຄົບແຕ່ເງິນບໍ່ພໍແລ້ວບາດນີ້ ລາຄາຊິແພງກວ່າເກົ່າພີ່ນ້ອງ. ໄດ້ 320 ແຕ່ວ່າ 300 ຖ້ວນເລີຍ ຫາກເບິ່ງກ່ອນເນາະ ຊິພໍບໍ່ພໍກໍໄດ້. 300 ໂຕນັ້ນ 200 ເນາະ ລວມເປັນ 500 ໂຕນັ້ນ 240 ເດ້. 240 ແລ້ວເນາະ. ໂອ້ຍ ພໍ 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 500 ປາຍແລ້ວ. ຢ່າເດີ ລະຫົວເຂົາເດີ ເອີ ຢ່າໄດ້ ໄປລົງຂອງໄດ້. ນ້ອງໄຂ່ ເອົາເຊຍ ເຊຍນ້ອງໄຂ່. ຮຽນຂັບລົດໃໝ່ເດ້. ເອົ້າ ທົດສອບ ທົດສອບ ເຄີຍ ໝໍນີ້ເຄີຍກັບໃໝ່ ເປັນລູກ ເປັນລູກເນາະ ກັບນະ. ກັບພໍ່ຈະເປັນໄດເນາະ ລູກ ກັບ ກັບລູກ ກັບພໍ່ລູກກັນນີ້ເນາະ. ໂອ້ ເປັນລູກ ເປັນລູກວ່າຊັ້ນ ອັນນີ້ພໍ່ ພໍ່ຍັງຢູ່ຫັ້ນ ລູກກັບນີ້. ແລ້ວແຕ່ສັດທາໄປ ແລ້ວແຕ່ສັດທາວ່າໄປ. ເບິດເລີຍ ເປັນປູນເນາະ. ເອົາທາງຮ້ານເພິ່ນມາສົ່ງໃຫ້ເລີຍພີ່ນ້ອງເອີຍ ເພິ່ນໄປຫາເອົາເພິ່ນກໍໄດ້ ເພິ່ນກໍເປີດຮ້ານຂາຍຄືກັນ ແຕ່ກໍຫາໃນຮ້ານເພິ່ນບໍ່ມີຊິແພັກ ເພິ່ນເລີຍໄປຫາເລາະມາໃຫ້ເນາະ. ແຕ່ລາຄາມັນກໍຊິອັນນີ້ແດ່ເນາະ ແຜ່ນ 18 ເນາະ 18,000 ພີ່ນ້ອງ ແຜ່ນ 18 ແລະ ຕອນເຮົາເອົານັ້ນ ໂຕນັ້ນໄດ້ແຜ່ນເທົ່າໃດວະ 12 ບໍ່ ຫຼື 13 13 ເນາະ 13. ເອີ ສີນັ້ນແຫຼະໄດ້ ກະເບື້ອງ ມາສົ່ງໃຫ້ ເຮົາໄປມື້ນັ້ນກໍໝົດໄປ 500,000 ໄປລະລະ ໄປເລາະ ໝົດໄປ 500,000 ມື້ນັ້ນ ໄປເບິດຊື່ໆເນາະ. ມັນຈະ ອັນເດ້ ຍາພໍ່ກໍບໍ່ຢູ່ ຍາພໍ່ບໍ່ຢູ່ ຢູ່ກໍໄປລົງ ແຕ່ກໍໄປລົງຫົວ ປານຍາພໍ່ຊິຈູມໃສ່ເຮົາ ເອົາໄວ້ໂຕນີ້ ແກວ່າເອົາຜູ້ດຽວແລ້ວນະ ຄ່ອຍໆ ທີແລກວ່າຈະລົງວັດ ຊອກແກ່ໂລ ມັນບໍ່ຢູ່ ທໍ່ສຸດທ້າຍແຕກ ລົງແລ້ວ ທໍ່ສຸດທ້າຍແຕກ ເລີຍມາໄວ້ນີ້ກ່ອນ ມື້ເຊົ້າແລ້ວກໍນ້ອງຫຼ້າລຸຍ. ເອົາ ຄ່ອຍແກ່ລົງໄປກໍໄດ້ ບໍ່ຍາກດອກ ມີແຕ່ລົງໄປມຸງຕົວນັ້ນກ່ອນ ແຕ່ລະມື້ເຮົາກໍຄ່ອຍລົງເທື່ອລະໜ້ອຍ ເທື່ອລະໜ້ອຍ ເທົ່າທີ່ລົດເຮົາແກ່ໄດ້ 10 ເນາະ. ລົງຕອນເຊົ້າ ເຮົາໄປຕອນເຊົ້າ ກັບເຊົ້າກະແກ່ລົງໄປ ກັບມາກິນເຂົ້າຕອນທ່ຽງ ຕອນທ່ຽງຕອນແລງແລ້ວແກ່ລົງໄປອີກ ລົງເທື່ອລະ 100 ລົງໄປເທື່ອລະ 100 ບໍ່ໄດ້ກໍຮອດ 100 ກໍ 50 ລົດເຮົາແກ່ບໍ່ໄດ້ກະ ໄດ້ຢູ່ ໄດ້ຢູ່ດອກ ເທື່ອລະ 100 ເນາະ ບໍ່ໜັກປານໃດດອກວ່າມັນກໍໄດ້ 300 ກໍໜ້າ ສາມລົບເທົ່ານັ້ນແຫຼະ ລົບ 100 ສູງໂພດ ສູງໂພດ ມັນຢ້ຳລົ້ມ ລົງ ບໍ່ລົງໂລດ ມັນເສຍເວລາ ມັນບໍ່ໄດ້. ເອີ ບໍ່ ອັນນີ້ກໍເປັນແລ້ວຕະກີ້ ແມ່ນ ເປັນເອງມັນ ມັນເປັນເອງມັນເນາະ ເດ້ ຮຽບຮ້ອຍແລ້ວ. ເຮົາກໍເປັນ ເປັນເຮົາ ບ້າ ເປັນເຮົາ ເປັນ ມັນເປັນເອງມັນເນາະ ເປັນອະໄລກໍເປັນ. ນີ້ເດີ ຂ້ອຍຊິຜູກໄວ້ໄດ້ ເຫັດໂຈມຫຼາຍ ຈະໄດ້ເກີຍນີ້ ເອົາເມືອບໍ່? ໂອ້ ຂອງເຮົາເດ້ນີ້ ຂໍຊື້ເອົາຕ່າງຫາກ ເອົາມາໄວ້ຫ້ອງປູນເອົາເດີ. ເອົາໂລດ ເອົາໂລດ ບໍ່ເປັນຫຍັງ ເອົາໂລດ. ຕົ້ມຢາກໍເອົາເມືອເດີ ອັນນີ້ຄັນຢາກໄດ້ກໍເອົາໂລດ ບໍ່ ເອົາເມືອເບິດໂລດ ເອົາເມືອເບິດໂລດ ເອົາເມືອເບິດໂລດ. ຕົ້ມຢາກໍເອົາເມືອເດີ ເອົາເມືອໂລດ ຖົງຢາງກໍໄດ້. ນ້ອງດາວເອົາຕົວນະ ນ້ອງດາວໄວ້ລາວສານຂອງໄດ້ເພິ່ນ ສານຂອງ ໂອ້ ສານຂອງ ສານກະຕ່າບໍ່? ເອີ ເບິດຄັກຊິແໜ້ນແຫຼະ. ເອົາເຂົ້າໄປໃນບ້ານມັນມີແຕ່ເຖົ້າແກ່ເພິ່ນເອົາສາຍນະ ມາໄປເຫັນນ້ອງດາວເອົາເນາະ ຢູ່ເລີຍ ເພິ່ນໄປບໍ່ຢາກຢູ່ ໄປ 9 ໂມງຈັ່ງນອນກົງຮູແລ້ວ ນີ້ຕຽງບໍ່ ຈະໄດ້ບາດນີ້ ທີ່ແຄ່ຍັງໄປນອນຢູ່ກໍໜ້າໂຫຼຍ ໄປນອນ ນອນຄະນະ ເງິນຄຳເພິ່ນໃຫ້ເພິ່ນນະບໍ່? ເອົ້າ ໂຍເນາະ ໃຜຈະວ່າເອົາ ກໍເອົາມາແລ້ວເນາະ ເພິ່ນກໍໄດ້ ບໍ່ຢູ່ເດ້ ລາວກໍລົງທຶນຊື້ມາ ມາຂາຍເຮົາຕໍ່ລາວກໍໄດ້ ຮອດ 1 ໂມງແລ້ວໄປຫາຈົກຂຽດບາດ ໄດ້ອັນນີ້ ທາງຮ້ານມັນບໍ່ໄດ້ຂຽນມາບໍ່? ໄດ້ຂຽດ ໄດ້ຈີໄນ ກະປອມ ກະປູ ໄດ້ເບິດ ຍັງຕີງເອົາເບິດ. ໄລ່ເບິ່ງ ໄລ່ມາຮຽບຮ້ອຍແລ້ວບໍ່? ແລ້ວປ້າໄວ້ ປ້າບໍ່ຕານ ກໍວ່າເນາະ ຈ່າຍຕາມສ່ຳເຮົາມີແຫຼະ ແມ່ນ ເຮົາມີເທົ່າໃດກໍຈ່າຍເພິ່ນປານນັ້ນ ແລ້ວກໍ ຄືລົງເອົາບໍ່? ຫຶ? ເອົາ ກໍຈ່າຍໃຫ້ເພິ່ນກໍຈ່າຍ ຈ່າຍລູກນ້ອງເພິ່ນກໍຈ່າຍແຫຼະ ປິດມືຫັ້ນແລ້ວກໍອັນນີ້ ໃຊ້ເງິນບໍ່ເປັນດອກ ເຈົ້າໄດ້ ແລ້ວແຕ່ທາງພໍ່ ພໍ່ຊິວ່າແນວໃດກໍວ່າ ບໍ່ຈ່າຍແລ້ວກໍໂທຫົວໜ້າເພິ່ນລົງມາ ແລ້ວແຕ່ ຫຼືວ່າເງິນທາງພໍ່ໃຫ້ທາງຫົວໜ້າແລ້ວບໍ່? ຍັງບໍ່ທັນໃຫ້ ນີ້ ໃຫ້ທາງລູກນ້ອງ ອັນອ້າຍເພິ່ນເອົາມືໃຫ້ກໍໄດ້ ຖາມລາຄາເພິ່ນກ່ອນ. ອໍ ຖາມລາຄາກ່ອນ. ອັນໃດບິດ ອັນລາຄາອັນນະ ເທົ່າໃດ ຈັກລ້ານ? 50,000. ບໍ່ມີໃບບິນບໍ່? ບໍ່ໄດ້ ເພິ່ນທາງຮ້ານບໍ່ໄດ້ຂຽນໃຫ້ບໍ່? ເອີ ຢ້ານວ່າມີບົງມີບິນຂ້າງໃນ ເພາະວ່າມັນ ເຈົ້າວ່າຂຽນບິນມາໃຫ້. ເອີ ແລ້ວເອົາບິນມາແຈ້ງໃໝ່ເດີ ຊິເງິນ ເພາະວ່າຊິໄດ້ຈ່າຍໃຫ້ນ້ອງເຈົ້າ ແຕ່ບໍ່ພໍດອກ ຈ່າຍປະມານ 4 ລ້ານ 8 ແສນ. ຊິຈ່າຍໃຫ້. ບໍ່ ພໍແລ້ວ ເຈົ້າຂຽນບິນນະ 5 ລ້ານ 4 ແສນບໍ່? ລວມໝົດເທົ່າໃດ? 5 ລ້ານບໍ່? 5 ລ້ານ 4 ແສນ ຈ່າຍ 4 ລ້ານ 8 ແສນ ຍັງເຫຼືອເທົ່າໃດກໍເທົ່ານັ້ນແຫຼະເນາະ. ເຫຼືອມີແຕ່ແພທາງບ້ານເພິ່ນ ຢູ່ລໍຢູ່ພີ້. ມັນບໍ່ເບົາເລີຍ ຄືຈຳກຶກໂລດ. ພີ່ນ້ອງ ນ້ອງຈ້ອຍ ທີ່ຖາມຫາຫຼາຍໆເນາະ ຄືນ້ອງເພິ່ນໄປເຮັດງານ ພີ່ນ້ອງເອີຍ ເຮັດງານຢູ່ໃນບ້ານນີ້ແຫຼະ ລານມັນໃນບ້ານນີ້ແຫຼະ. ໄດ້ມື້ເທົ່າໃດນ້ອງຈ້ອຍ ເພິ່ນໃຫ້? ບໍ່ຈັກ. ເອົ້າ ເຮັດງານ ເພິ່ນຮັບເໝົາບໍ່? ຮັບເໝົາບໍ່ ຫຼືວ່າເພິ່ນໃຫ້ເປັນວັນ? ເໝົາ. ເໝົາ ມີໂຄຕ້າ ເໝົາ ເໝົາເນາະ ເໝົາກັນວ່ານັ້ນ. ເໝົາກິນເຫຼົ້າຂວດໜຶ່ງ ເໝົາບໍ່? ກິນເຫຼົ້າຂວດໜຶ່ງ ກິນປອກດຽວເລີຍ ຈອກດຽວ. ລໍຟັງເພິ່ນ ເພິ່ນໄລ່ກ່ອນ ລໍຟັງເພິ່ນໄລ່ກ່ອນ. ເອົ້າ ໃຫ້ຟັງ ໄລ່ບິນເພິ່ນ. ກຳລັງເບິ່ງບິນຢູ່ບໍ່? ຍັງໄລ່ ໄລ່ເຊັນບິນ. ບໍ່ມາເຮັດຫຍັງ. ເອົາ ພີ່ນ້ອງເອີຍເນາະ ບັດນີ້ສະຫຼຸບແລ້ວສັ້ນໆ ລວມເບິດເທົ່າໃດ? 4 ລ້ານ ອັນແມ່ນ 5 ລ້ານ 4 ແສນ. 5 ລ້ານ 4 ແສນ. ຊິຈ່າຍ 4 ລ້ານ 8 ແສນ. ຊິຈ່າຍມັນ 4 ລ້ານ 8 ແສນ ຍັງຂາດ 6 ແສນ. 6 ແສນ. ອໍ ເພາະວ່າໃຜເປັນຄົນນັບ? ມີແຕ່ເພິ່ນນັ້ນນັບ. ນັບເບິ່ງກ່ອນຄັກແນ່. ດຽວເມືອຮອດພຸ້ນນີ້ບັດ ໂອ້ ຫົວໜ້າເພິ່ນຕິວ່າບໍ່ໄດ້ເດ້. ດຽວ ໂອ້ຍ ຈ່າຍເງິນບໍ່ຄົບ ຫຼືວ່າລູກນ້ອງໄປກິນບໍ່ເງິນຂ້ອຍ ມີຄລິບ ມີຄລິບເນາະ. ເຈັດ ແປດ ເກົ້າ 11. ນັບຄັກແນ່ໄດ໋. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 10 ໂອເຄ ແນ່ເນາະ ເຫຼືອ 11 ພຸ້ນ ເກືອບເອົາໄປເນາະ. ເບິ່ງກ່ອນ ເບິ່ງກ່ອນ. ໂອ້ ແສນໜຶ່ງກໍເໝົາເຕີບເລີຍ ກິນເຫຼົ້າ. ຕັບໜຶ່ງ ອັນນັ້ນເດ້ ຕັບໜຶ່ງລ້ານສອງເດ້. ເບິ່ງກ່ອນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອເຄ ສອງເນາະ ສອງ 2 ລ້ານ. ນັບເປັນເໝົາຄັນ 5 ລ້ານ ຢູ່. ໂອ້ຍ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 10. ສາມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ສີ່ ສີ່ ເບິ່ງ 5 ລ້ານເປໄດ້ບໍ່ຈັກເນາະບາດນີ້ ພໍໄດ້ບໍ່ຈັກບາດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ນີ້ ເກົ້າ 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 ຍັງ ຢູ່ 5 ແສນ. ຍັງເຫຼືອ 5 ແສນເນາະ ຍັງບໍ່ພໍເພິ່ນ. 5 ລ້ານ 4 ແສນເນາະ. ມາ ມາ ບັດນີ້ ບັດນີ້ຈ່າຍເປັນ 4 ລ້ານ 9 ແສນ. 4 ລ້ານ 9 ແສນ. 4 ລ້ານ 9 ແສນເນາະ. ຄ້າງຢູ່ 5 ແສນ. ໂດຍ ປົກກະຕິກໍທາງແມ່ເພິ່ນຝາກມາພໍດີພໍແລ້ວແຫຼະ ແຕ່ກໍເຮົາໄປມື້ນັ້ນເນາະ ເສຍລົບຊື່ໆ ເບິດໄປຄ່ານ້ຳໝົກນ້ຳມັນພີ່ນ້ອງເອີຍ ໄປແລ້ວບໍ່ໄດ້ຫຍັງ ໄປບໍ່ມີ ບໍ່ໄດ້ຫຍັງເລີຍ ໃສ່ ເສຍແຕ່ນ້ຳມັນລົດ ເສຍທ່ຽວຊື່ໆ ເສຍນ້ຳມັນ ເສຍທ່ຽວ ເສຍນ້ຳມັນ ເອົາລົດໃຫຍ່ ຄ່າໃຊ້ຈ່າຍອີກເນາະ. ລົດໃຫຍ່ເພິ່ນເດ້ ມັນເອົາລົດໃຫຍ່ຊ້ຳໄປ ລົດໃຫຍ່ເດ້. ເອົ້າ ກະວ່າຈະໄປເລີຍ ຈະແກ່ມາເລີຍ ຊື້ນ້ຳມັນໃສ່ລົດ ຂີ່ເຫາະ. ແລ່ນເບິ່ງທົ່ວແຫຼະ ທົ່ວວັດ ເກືອບລົງຮອດຫຼັກ 10 ພຸ້ນແຫຼະ ໄປຊື້ນ້ຳມັນໃສ່ລົດ 4 ແສນ ໝົດ ໝົດນ້ຳມັນລົດ ໄດ້ຫຍັງ. ພີ່ນ້ອງເນາະ ບັດນີ້ມີແຕ່ຢາກໄດ້ສີເດີມກະຊື້ສີມາພົ່ນເນາະ ຊື້ສີມາທາອີກເນາະ. ສີພົ່ນ ສີພົ່ນເນາະ. ມີແຕ່ໃຫ້ທາງບ້ານເພິ່ນ ເອົາຊ່ຳສີແລ້ວແຫຼະ ໃຫ້ທາງບ້ານເຖົ້າແກ່ໄດ້ໂຮເພິ່ນຈັດການເນາະ. ເຮົາໄດ້ແຕ່ສີນີ້ເດ້ຊະ ພົ່ນເອົາສີນ້ຳມັນ ຫຼືສີນ້ຳພົ່ນ ສີນ້ຳມັນ ເພິ່ນເອົາສີນ້ຳນະວ່າທານີ້ບໍ ສີນ້ຳນັ້ນ. ສີນ້ຳມັນ ສີນ້ຳມັນບໍ ຄືມັນມື່ນເນາະ. ສີອັນທີ່ເຂົາເອົາລາດພື້ນນີ້ນະ ສີສະແລັກ ມັນປະສົມເສັ້ນໜ້າ ສີເງົາໆ. ສີ ເຮັດໄດ້ ທານີ້ໄດ້ ສີນ້ຳມັນບໍ່? ສີນ້ຳບໍ່ຕິດເນາະ. ສີນ້ຳຕິດແຕ່ຂົ້ວ ຂົ້ວໄວ້ ມັນຖືກນ້ຳເດ້ ຕິດນະ ນີ້ຍາກຂົ້ວນີ້ ບໍ່ຂົ້ວໄດ້ສີ ມັນລື່ນ. ເບິ່ງ ຢູ່ເລີຍ. ຫາເຮັດປິດປູນນີ້ ເຮົາມາທາສີນ້ຳໃຫ້ຂົ້ວ ທາສີນ້ຳມັນໃຫ້ຂົ້ວ ຄືວ່າເປັນປູນ ມັນຊິເປັນແບບ ເປັນສີສຳເລັດຮູບແບບກ່ອງນ້ອຍນະ ສີສະເປຣ. ໂອ້ ເປັນສີປ່ອງນີ້ແຫຼະ ປ່ອງເລັກ ປ່ອງເລັກ ປ່ອງນະ ໃສ່ຊື້ມາທາເຮືອນຕອນ ມີແຕ່ວ່າທາງບ້ານເພິ່ນເນາະ ທາງບ້ານເພິ່ນ ສີທີ່ ເຂົາວ່າມຸງແລ້ວກໍມຸງເລີຍເນາະ ອີງຕາມພີ່ນ້ອງ. ໄປຊະພີ່ນ້ອງເນາະ ບັດນີ້ໂອເຄ ສຳລັບຄລິບນີ້ກໍດຽວນ້ອງຫຼ້າຊິຂໍໂຕໄປກ່ອນນະພີ່ນ້ອງເອີຍ ຂໍຈົບຄລິບລາຄລິບໄປພຽງສ່ຳນີ້ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍເນາະ ຂໍຂອບອົກຂອບໃຈຫຼາຍໆ ທາງແມ່ພີ່ນ້ອງເອີຍ ແມ່ຢູ່ທາງອອສເຕຣເລຍເນາະ ຫຼືວ່າຢູ່ທາງຕ່າງປະເທດພີ່ນ້ອງເອີຍເນາະ. ເປັນທາງແມ່ ເອົາ ແມ່ພັນບໍ່ພີ່ນ້ອງ ແມ່ນນັ້ນເນາະ ແມ່ພັນ ສິນປະເສີດ ພີ່ນ້ອງເອີຍເນາະ. ເພິ່ນໄດ້ ໂອເຄ ໂອເຄ ຂອບໃຈຄືກັນພີ່ນ້ອງ. ເອົາຊະເນາະ ທາງຫຼ້າຂໍຂອບອົກຂອບໃຈຫຼາຍໆ. ຕອນນີ້ຍັງຮອດຢູ່ໜ້າເຮືອນພີ່ນ້ອງ ຍັງບໍ່ທັນຮອດວັດເທື່ອເນາະ. ພຸ້ນແຫຼະ ມື້ອື່ນມີແຕ່ຄ່ອຍເຄຍກັນ ຂົນລົງພີ່ນ້ອງ ຂົນລົງໃສ່ລົດອີແຕັກ ລົງໄປເທື່ອລະເລັກເທື່ອລະໜ້ອຍເນາະ ລົງໄປເທື່ອລະ 100 ແຜ່ນ ຄັນໄດ້ກໍ 100 ປາຍເນາະ ອີງຕາມລົດໄຖເຮົາແກ່ໄດ້ພີ່ນ້ອງເອີຍ. ມື້ນີ້ກໍເຖົ້າແກ່ເພິ່ນກໍບໍ່ຢູ່ ເພິ່ນໄປຫຼິ້ນບຸນເນາະ ວັດຕູມພີ່ນ້ອງເອີຍ. ເອົາ ຈັ່ງໃດກໍໂອເຄ ສຳລັບຄລິບນີ້ກໍຈະຂໍໂຕໄປກ່ອນພີ່ນ້ອງເນາະ. ເອົາ ບາຍບາຍ ສະບາຍດີ.